ແມ່ນບໍ່? ບໍ່ໄດ້ກົດບັນທຶກ ເບິ່ງແມ ຈັກຈົນໃສ່ຫຼຽນອີ່ຫຍັງລຽບຮ້ອຍລະ ແບ່ງກັນໃສ່ລະ ເບິ່ງແມ. ຕາຍ ອີແມ່ມາທວງ ຈົນຫຼຽນຈົນຫຍັງຝອຍຜູ້ດຽວຢູ່ເດ້ຫັ້ນນະ. ຮຶກຮ້າຍ ໄດ້ກ່ອງອັນນີ້ມາໃສ່ທຸກຄົນເອີຍ ພໍດີອັນພໍ່ຕົ້ມໝີ່ ແຕ່ວ່າບໍ່ໄດ້ຕົ້ມໃສ່ອັນ ລ້າງເອົາມາໃສ່. ຖ່າຍບຸນໂດນ. ເບິ່ງອັນ ກຽມໄປ ກຽມໄປໃສ່ສົມບູນ ສຸດເຊັກເລັດລົດດີລະຫວາ ແໜ. ສະບາຍໃຈເນາະ. ປ້າ ໂຊຊິໄປຮອດພຸ້ນ ກູລະຄຶດຍາກແທນເດ້. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຕິກສາວລາວລ່ອງຊານເດີ. ມື້ນີ້ຕິກໄປສັ່ງ ໂອ້ຍ ມື້ນີ້ສັ່ງໄດ້ ກ່ອນໄປດອງຫັ້ນແຫຼະ ກ່ອນໄປດອງຢູ່ບ້ານເມືອງນາວລະ ສັ່ງອັນນ້ຳດອງຕີນໄກ່ມາເນາະ. ນ້ຳດອງໂຕນີ້ນະ ແບບວ່າອັນດັງແຮງ ກຳລັງດັງແຮງເນາະ ເປັນໄວຣັລແຮງ. ຕິກກໍເລີຍວ່າຢາກຊີມເບິ່ງ ເຮົາຊິມາເຮັດນະ ເຮັດດອງຕີນໄກ່ເນາະ ສູດສະໃພ້ຈີນ ເພິ່ນວ່າ ວ່າຊິແຊບສົມຄຳລ່ຳລືບໍ່ເນາະ. ເຫັນເຂົາເຈົ້າຣີວິວກໍວ່າແຊບໆນະ ຕິກເລີຍອົດບໍ່ໄດ້ ກໍເລີຍວ່າ ພໍດີເຫັນອັນເຂົາເຈົ້າຢູ່ບ້ານນີ້ນະ ໂພສຂາຍ ກໍເລີຍວ່າສັ່ງມາຊີມເບິ່ງ. ໄປຊື້ຕີນໄກ່ມາລະ ບັດນີ້ຊິມາດັງໄຟຕົ້ມນ້ຳກ່ອນ ຕົ້ມຕີນໄກ່ກ່ອນ. ເປັນຄົນດັງເດ້ນີ້ ຄົນດັງໄຟ. ວ່າຍັງຮ້ອນໆຢູ່ເລີຍ ໄຟນີ້ຍັງແບບອຸ່ນໆຢູ່ເລີຍ. ຟ້າລົມນີ້ຊິດັງເລີຍເນາະ. ມື້ນີ້ລະວ່າຟ້າລົມມາແທ້ວ່າ ຕັ້ງແຕ່ມື້ວານນີ້ລະ ຟ້າລົມແຮງ. ມີແປກ. ມັນແປກກັບບໍ່ມັນ. ຊ່ວງນີ້ອາກາດກໍບໍ່ໜາວປານໃດ ມີແຕ່ໜາວຕອນກາງຄືນ ຕອນຄ່ຳຫັ້ນ ກັບຕອນຊ່ວງເຊົ້າໆຫັ້ນ. ໄກ່ນ້ອຍ. ຊິຄ້າງນ້ຳຕົ້ມຕີນໄກ່ໄວ້ ມັນຈະຕົ້ມເປື່ອຍໆເລີຍ. ເອົາເກືອໃສ່ໜ້ອຍໜຶ່ງ ໃສ່ເກືອໄປນິດໜຶ່ງ. ນີ້ກໍຊິມາລ້າງຕີນໄກ່ ຊື້ຕີນໄກ່ມາ 1 ກິໂລ. ຊິດອງ ດອງເບິດບໍ່ເນາະ? ດອງເບິດໂລໜຶ່ງເລີຍຊະ ເພາະວ່າຕຸກໜຶ່ງກໍຈະວ່າດອງໄດ້ໂລໜຶ່ງໂລປາຍ ກໍຊິດອງເບິດຕຸກ. ບໍ່ຮູ້ວ່າໄດ້ຕັດເລັບບໍ່ວະ ເຫັນເຂົາເຈົ້າເຮັດນີ້. ຄືຊິໄດ້ຕັດແຫຼະເນາະ ດຽວຕັດ ເອົາມີດມາຕັດເລັບ. ໂອ້ຍ ເອົາໜ້ອຍ. ພໍດີເສີມສວຍໃຫ້ໄກ່ ໃຫ້ຕີນໄກ່. ຊິອັນດອງເປັນອັນ ບາງຄົນເຂົາກໍຕັດຈັ່ງຊີ້ເນາະດອງ ແຕ່ວ່າຕິກຊິດອງແບບ ຄືຕົ້ນຕຳລັບທີ່ອັນສະໃພ້ຈີນເພິ່ນບອກເລີຍວ່າ ຕັດອັນຫຍັງເກາະ ຜ່າເຄິ່ງກາງນີ້ ດອງເປັນຕີນແບບນີ້ເລີຍນະ. ຕີນໃຫຍ່ຢູ່ເດ້ ອວບໆ. ປ້າ ຕີນນີ້ແຮງຂາວຂະໜາດ ຕີນອວບ ຕີນໃຫຍ່. ເຂົາເຈົ້າວ່າຜ່າກາງແລ້ວມັນຈຶ່ງອັນ ນ້ຳດອງມັນເຂົ້າໄປຊຶມຢູ່ອັນທາງດ້ານໃນນະ ເຮັດໃຫ້ແຊບຂຶ້ນຕື່ມຊີ້ນະເດ້. ໂຕໄກ່. ສວຍໃຫ້ໄກ່ແລ້ວ ແລ້ວກໍຊິມາລ້າງອີກເທື່ອໜຶ່ງ. ເພາະມັນເໝືອກເນາະ ມັນເປັນເໝືອກອັນນີ້. ມາເບິ່ງອັນໝໍ້ເຮົາບັດນີ້. ໂອ້ ພໍດີພຸດ ຕີນໄກ່ມາໃສ່ເລີຍ. ນ້ຳຟົດບັກແຮງໆ. ປິດຝາໄວ້ ບັດນີ້ເຮົາກໍຊິຕົ້ມໃຫ້ມັນເປື່ອຍໆ ເອົາໄປເປື່ອຍພຸ້ນແຫຼະເນາະ ເພາະວ່ານີ້ເຫັນອັນ ອຸ້ຍ ເຫັນອັນຕົ້ນສະບັບເພິ່ນກິນ ມັນກະ ເພິ່ນບອກວ່າເຮັດໃຫ້ເອົາເປື່ອຍໜ້ອຍໜຶ່ງ ແລ້ວມັນຈຶ່ງບໍ່ຍາກຫັ້ນນະ. ມາເບິ່ງທຸກຄົນ ເອີ ນ້ຳຟົດບົວໆໆແຮງ ໜ້າຈະເປື່ອຍລະບໍ່ນີ້ ຕົ້ມມາໄດ້ດົນໜ້ອຍໜຶ່ງລະ. ຄວັນ ເມື່ອກີ້ບໍ່ໄດ້ໃສ່ອັນນີ້ ໃບຂີ້ຫູດ ໃບ ທີ່ຈິງໃສ່ຫົວສີໄຄເດ້ ເພາະວ່າບໍ່ມີຫົວສີໄຄ ອັນເມຍລືມປູກລະ ເລີຍບໍ່ຢາກລົກມາອີກ ກໍເລີຍເອົາໃບຂີ້ຫູດໃສ່ກໍໄດ້ຈ້ະ ດັບຄາວ. ໜ້າຈະເປື່ອຍແລ້ວເນາະ. ເປື່ອຍຫຼາຍກໍບໍ່ແຊບອີກ. ໄດ້ລະ ໄດ້ລະທຸກຄົນ. ດຽວທ້າວອອກກ່ອນແມ່ນ ເອົາ ງຈາກນັ້ນກໍຊິວ່າ ອັນນີ້ແມ່ນອັນ ນ້ຳໃສ່ນ້ຳແຂງ ດຽວຊິເອົາມານັອກນ້ຳແຂງໄວ້ ເຂົາເຈົ້າວ່າມັນຈະໄດ້ເດ້ງໆ ຊີ້ລະ. ນັອກນ້ຳແຂງໄວ້ ແລ້ວກໍຊິມາກຽມເຄື່ອງ ເລມອນ ເລມອນນີ້ຊື້ອັນ ນຳຮ້ານຄິງຊຸນຫັ້ນນະ ຮ້ານທີ່ເຂົາເຈົ້າຂາຍນ້ຳຢູ່ນອກ ມາໄດ້ນີ້ນະ ຂໍຊື້ ເພາະວ່າຢູ່ຕະຫຼາດບໍ່ມີເນາະ ເດ້ ຝາໝາກນາວສີບ້ານເຮົາ ອີ່ແມ່ລາວ ໜ່ວຍໜຶ່ງ 6000 ກີບເນາະ ແລ້ວກະຊິໃສ່ຫອມປ້ອມ ແລ້ວກໍຫອມບົ່ວໃຫຍ່ ແລ້ວກະບັກເຜັດ ບັກເຜັດອັນ ດຽວອອກໄປຊື້ບັກເຜັດກັບນ້ຳດອງຂອງສາວທິບສະໃພ້ຈີນ ລອງເບິ່ງ ເອົາມາຊີມເບິ່ງວ່າມັນຊິແຊບສົມຄຳລ່ຳລືຫຼືບໍ່. ຫອມເນາະ ຫອມຕົ້ນໝາກນາວ. ຢູ່ຕະຫຼາດບໍ່ມີຂາຍ ກໍເລີຍໄດ້ໄປຂໍຊື້ນຳເຂົາເຈົ້າ ເພາະວ່າລາວເຮັດອັນເປັນນ້ຳເດ້ເນາະ ນ້ຳເລມອນອີ່ຫຍັງນະ ລາວຈະມີຫຼາຍ ລາວຈະມີຢູ່ແລ້ວ ກໍເລີຍຂໍຊື້ມາ. ຫອມຂະໜາດເນາະ ຫອມໆ ເຂົາເຈົ້າເອົາ ອັນຕອນນັ້ນ ອັນທີ່ເຄີຍຊື້ຕົວເປັນຊອງມາດອງເທື່ອໜຶ່ງແລ້ວ ແຕ່ວ່າມັນບໍ່ແຊບນະ ທີ່ໄປໃສ່ໝາກອັນ ໝາກນາວແທນເລມອນຫັ້ນນະ ກໍມັນຂົມບາດນີ້ ມັນບໍ່ຄືເລມອນເນາະ. ວັນນີ້ກໍເລີຍວ່າລອງໃສ່ເລມອນເບິ່ງ ໜ້າຈະບໍ່ຂົມດອກເນາະ ເລມອນ ຂະໜາດເຮົາເຮັດອັນເລມອນໂຊດາອີ່ຫຍັງທັງເປືອກມັນກໍຍັງບໍ່ຂົມ. ຕາມຕົ້ນສະບັບເພິ່ນອາດຈະໃສ່ອັນນີ້ພ້ອມ ໃສ່ຫອມແຂກຫັ້ນນະ ຫອມບົ່ວ ຫອມແຂກຫັ້ນນະ ແຕ່ວ່າຢູ່ບ້ານເຮົາບໍ່ມີ ກໍເລີຍຈະໄດ້ໃສ່ເປັນຫອມອັນ ຫອມບົ່ວໃຫຍ່ແທນ. ໃຫ້ແມ່ໄປຊື້ຢູ່ ມາຈະຊອຍນີ້ນະ ອັນນີ້ແມ່ນຫອມປ້ອມເດີ ຫອມປ້ອມ ຫຼືວ່າຜັກຊີລາວ. ເຮັດຕາມສູດເບິ່ງ ເລື່ອນໄປທາງໃດກໍເຫັນ ເລື່ອນໄປທາງ ເຮົາຄິດຢາກໄດ້ ຫຼືວ່າຢາກກິນອີ່ຫຍັງ ເລື່ອນໄປ ມັນຕ້ອງເຫັນຕະຫຼອດເດ້ເນາະ ກໍເລີຍອົດໃຈບໍ່ໄດ້ ອົດໃຈບໍ່ໄຫວ. ທີ່ຈິງອັນ ສັ່ງມາດົນແລ້ວເດ້ນະ ແຕ່ມື້ໃດມື້ນັ້ນບໍ່ໄດ້ເຮັດຈັກເທື່ອ ມີແຕ່ໄປງານ ໄປງານ ມີແຕ່ງານ. ວັນນີ້ຊິຕັກອັນ ຕີນໄກ່ທີ່ນອກນ້ຳແຂງໄວ້ ມັນກະຫັນເດ້ເນາະ ມັນກະເປັນຄວາມຂອງເຂົາເຈົ້າເນາະເດ້ ມັນຈະຫັນຄືນໆນີ້ນະ ເອີວ່າ. ເມື່ອກີ້ມັນຈະເປັນແບບວ່າ ອັນເລະໆ ເປື່ອຍໆ ແບບວ່າເມືອກໆ ຫັ້ນນະ ບັດນີ້ຈະຫັນໆ ຂຶ້ນ ເດ້ງໆ ຂຶ້ນ ແຕ່ບໍ່ເມືອກແລ້ວນະທຸກຄົນ. ໝາກເຜັດກັບຫອມບົ່ວໃຫຍ່. ເຫັນເຂົາເຈົ້າໃສ່ຫອມແຂກນະ ບໍ່ມີກໍເລີຍໃສ່ຫອມອັນນີ້ ແຕ່ກໍຄືຊິຄືກັນຕິບໍ່ເນາະ ຫອມແຂກ ຫອມເປັນສີບົວຫັ້ນນະ ສີບົວກ່ຳ ເປັນສີອອກມ່ວງໆ ຫັ້ນນະ. ດຽວເອົາໄປລ້າງກ່ອນ ຈະເລືອກໃສ່ແຕ່ໜ່ວຍສີແດງໆ. ຫຼັງຈາກທີ່ເຮົາລ້າງແລ້ວກໍຊິມາຊອຍເລີຍ. ວ່າ 6 ໂມງເຄິ່ງຈະອອກໄປ 6 ໂມງ 6 ໂມງເຄິ່ງກໍຈະໄປຫາມັນຢູ່ບ້ານພັກນະ. ອີຮິບຫວາ? ເອີ ອີຮິບ. ເພິ່ນໄປນຳເພິ່ນຊິ ຜູ້ໃດ? ອີຮິບນະ ໄປນຳຜູ້ໃດແດ່? ອີຮິບມັນວ່າມີສາມຄົນໄປນຳ. ແມ່ຕູ້ໄປລະຕິເນາະ. ຜູ້ໃດ? ແມ່ຕູ້ເກີດ. ແມ່ຕູ້ບໍ່ໄປວ່າຊັ້ນ ຢູ່ເຮືອນ. ຄືບໍ່ໄປ? ຈ້າ ເພິ່ນຊິຢູ່ເຮືອນ. ມີໃຜເຝົ້າເຮືອນ? ມີໃຜເຝົ້າເຮືອນ. ຄັນໄປລະ 6 ໂມງເຄິ່ງລະໄປຫາມັນຢູ່ບ້ານພັກໃຫ້ ເຂົານອນຢູ່ພຸ້ນເດ້ ບ້ານເຂົາຢູ່ພຸ້ນເນາະ. ເມື່ອຍເດ້ເນາະ ແຕ່ກໍບໍ່ໄປດີຫວາ. ໄປລະອອກໄປຫາ ຕຸ້ຍໄປລະແລ້ວ 6 ໂມງເຄິ່ງເດ້. ໄປດອງນະທຸກຄົນ ໄປດອງຢູ່ໄຊສົມບູນນະນະ. ອີຕຸ້ຍມັນຊິເອົາລົດຈັກໄປຫັ້ນ. ເອົ້າ ມັນຄືບໍ່ໄປ ເອົາມາ ເອົາ ຈັກຫັ້ນແຫຼະ ຂ້ອຍບໍ່ໄດ້ເວົ້ານຳອີກີ້ລະ ມັນບໍ່ໄດ້ເສຍໃຈເລື່ອງບໍ່ໄປ. ເອົາລົດຈັກໄປບໍ່? ໂອ້ຍ ສຸດແລ້ວ ຂີ້ຝຸ່ນປົກຫົວ. ຄິດຍາກເລີຍ ລົດແຫ່ບັກຫຼາຍໆ ໃນຕອນແລງ. ຢາກໄປມື້ອື່ນນະເນາະ. ເອົ້າ ກໍມື້ອື່ນ ມື້ອື່ນຕອນເຊົ້ານະ. ເອີ ໃຜ? ເຂົາເຈົ້າອີຮິບມື້ອື່ນຕອນເຊົ້າ. ເອີ ອີຮິບໄປມື້ອື່ນຕອນເຊົ້າ. ເອີ ເອີ ຄັນວ່າໄປມື້ອື່ນຢາກໄປ. ມື້ອື່ນຕອນເຊົ້າ 6 ໂມງເຄິ່ງ ເຮົາໄປຫາມັນຢູ່ບ້ານພັກຫັ້ນ. ກໍດຽວລາວຊິໄປຕອນແລງ. ໂອ້ ໄປພ້ອມອີຮິບ ເອົ້າ ເອົາຈັກໄປແຮ່ງຮຶກ. ໄປບາງເທື່ອເຂົາກໍຊິກັບ. ເອົາ ໄປກັບເລີຍ. ໂອ້ ເຕັມແລ້ວເນາະ. ໄປກັບກໍກັບພ້ອມເພິ່ນຫັ້ນແຫຼະ. ອຸ້ຍ ໃຫ້ເຝົ້າວ່າຊັ້ນ ບ້ານພັກເພິ່ນ. ບ້ານພັກມີຄົນມາແລ້ວ ຕອນຖາມຕອນນັ້ນຫັ້ນຍັງບໍ່ມີ. ໄປກັບກໍກັບພ້ອມເພິ່ນ. ເອື້ອຍໂທຖາມເພິ່ນຫວາ? ເອີ ຖາມເມື່ອກີ້ນີ້ແຫຼະ ວ່າຕິກຊິໄປນຳ. ເອີ ບອກມັນມາພາກັນເດີ. ໂອ້ຍ ເວົ້າເລື່ອງມັນໄປດອງທຸກຄົນເອີຍ ເມື່ອຍ ເມື່ອຍເດີນທາງນະ ບໍ່ແມ່ນຫຍັງດອກ ເມື່ອຍຂີ່ລົດ. ກັບໃຫຍ່ສຸດລະ ຊິດອງໃສ່ກັບອັນນີ້. ເນາະ ໂອ້ ບໍ່ແມ່ນໂຕແຕກຫັ້ນຫວາ? ໂອ້ ອີ່ຫຼີແຕກ. ເນາະ ໄດ້ກັບດຽວຫວາ? ໄດ້ກັບດຽວບໍ່ນໍນີ້ເນາະ? ແມ່ ອັນແພັກອາຫານອີ່ແມ່ເດ? ກ່ອງເຮົາເບິດແລ້ວຫວາ? ຮະ? ຄືເຮັດແຕ່ໂຕດຽວນີ້ຫວາ? ໄດ້ບໍ່? ນ້ອຍພຸ້ນ. ເອົາແມ່ ກ່ອງໜຶ່ງຄືວ່າເຍີະໆກວ່ານີ້ນະ ໄປໃສລະຫວາ? ແມ່ ກ່ອງໂຕເຍີະໆກວ່ານີ້ໄປໃສລະ? ເອີເດ ແມ່ນຫວາ? ນ້ອຍອີກ. ມີແຕ່ໂຕນ້ອຍ ໂຕໜຶ່ງກໍໄດ້ເຍີະ ໂຕໜຶ່ງເອົາເຍີະ ໄປໃສຫວາ? ຢູ່ແຖວນີ້. ນີ້ ນ້ອຍບໍ່ນ້ອຍ ໂຕນີ້ເພິ່ນຮົ່ວລະໂພດ. ເອີ ເຍີະສ່ຳຫັ້ນກໍໄດ້ ຢູ່ໃນຫັ້ນບໍ່ ເບິ່ງສ່ອງ. ມັນມີນະ ບໍ່ໄດ້ໃສ່ຮອດກັບ ຄືບໍ່ເຫັນ. ເອົາໄປທາງໃດລະຊິ? ເອົ້າ ກໍນີ້ໂຕຈັບມັນເດ້ ໂຕເຊີມັນຍັງບໍ່ຊອກ. ເອົ້າ ກໍໂຕນີ້ ເຮົາມີອີກໂຕໜຶ່ງກໍດີ. ບໍ່ ບໍ່ມີແລ້ວ ໂຕນັ້ນໂປດແລ້ວ ອັນນັ້ນກໍໂປດຕິກ. ອ່ະ ນີ້ ໂປດແຫ້ງຫັ້ນເດ້. ຢູ່ໃສ? ໃນຂ້າງ ນີ້ ເອີ ນ້ອຍໆນີ້ເດ້. ໂຕນັ້ນເດ້ ອັນນັ້ນຫັ້ນໂຕຕິກ ໂຕນັ້ນໄດ້ຫວາ? ໂຕນີ້ໄດ້ໜ້ອຍດຽວເນາະ. ເດ້ ມັນກໍຍັງເຫຼືອບໍ່ຫຼາຍເດ້. ຄືບໍ່ເຊີອັນໝໍ້ຫຸງເຂົ້າງ່ວມເລີຍ. ໝໍ້ຫຸງເຂົ້າ. ມັນເຊີໝໍ້ນີ້ ງ່ວມ ມັນປິດ ອັນແຮັກອັນນັ້ນຍັງໄຄ ມັນປິດບໍ່ແຈບ. ອັນນີ້ນະ ແຮັກ ປິດບໍ່ແຈບ. ບໍ່ແຈບອັນນີ້. ເອີ ມັນຊິໄປແຈບ ຄັນເປັນອັນແຮັກໂຕໜຶ່ງຫັ້ນນະ ແຮັກອາຫານໂຕນັ້ນຫັ້ນນະ ໄດ້ຢູ່ດອກນີ້. ກໍມັນຊິງັບບໍ່ໄດ້. ລອງງັບເບິ່ງ ຝາມັນໂຕໃດວະ ນີ້ຫວາ ເອີ ໄດ້ຢູ່ ຝາໂຕນີ້ເດ້. ອ້າວ ເຊີຕຸ້ຍຫວາ ນີ້ແຫຼະ. ແມ່ ຝາໂຕນີ້ເດ້ແມ່. ເອົາ ເຂົາຊິເອົາໄປແລ້ວຫວາຫັ້ນ. ນີ້ຫວາ ໂອ້ ເອົາ ອັນແພັກອາຫານມາງ່ວມ. ເອີ ໄດ້ຢູ່ ໄດ້ຢູ່ ໄດ້ຢູ່ຈ້າ. ນີ້ເນາະ ສັ່ນກ່ອນ ນ້ອງສາວລະຈະຂີ່ລົດຈັກໄປແມ່ ວ່າເອີຍ ເຮັດຍາກເດ້ ຂີ່ລົດຈັກໄປ. ອຸ້ຍ ບໍ່ແນ່ໃຈ ດຽວເບິ່ງສູດໃໝ່ກ່ອນ ແມ່ນອັນ ເຂົາເຈົ້າເອົາໃສ່ອັນນີ້ອີກກ່ອນ ລົງພື້ນຫວາ ຫຼືວ່າໃສ່ທາງໜ້ານີ້ແຫຼະ ຈັ່ງຊີ້ກ່ອນ. ນີ້ ເຮັດຈັ່ງຊີ້ ກະຢອງໃສ່ ທັບໃສ່ອີກ. ເອົາ ບັດນີ້ຊິບໍ່ໄດ້ແລ້ວເດ້ບັດນີ້ ກະເທີນເນາະ ກ່ອງນີ້ເນາະ ໃຫຍ່ອີກໜ້ອຍໜຶ່ງ ຄືຊິອັນນັ້ນ ເອີ ເບິ່ງ ຄັນໃສ່ອີກດຽວບໍ່ໄດ້ເດ້ນີ້. ໂອ້ຍ ປາ ລອງກັນເດີ ລອງກັນເດີ ລອງແລ້ວລອງອີກ ອູ້. ໂອ້ ບໍ່ໄດ້ ເຮັດຈັ່ງໃດວະ? ເບິ່ງອັນ ກຽມໄປ ກຽມໄປໃສ່ສົມບູນ ສຸດເຊັກເລັດລົດດີລະຫວາ ແໜ ສະບາຍໃຈເນາະ ປ້າ ໂຊຊິໄປຮອດພຸ້ນ ກູລະຄິດຍາກແທນເດ້ ໄປຮີບກັບໄປມື້ອື່ນ ຄືຊິອັນນັ້ນຕິບໍ່ເນາະ ນະ ບໍ່ໃສ່ໝວກກັນນັອກອີກ ໂຕເສັ້ນທີ່ ເຂົາເຈົ້າຊິໄປໄຊສົມບູນເດ້ຫັ້ນນະ ໄປ ໂຫດສຸດເລີຍ ເຂົາຍັງຊິໄປອັນເຄັ່ງໂຊວ່າຊັ້ນ ເບິ່ງລົດມັນຊິຮອດຢູ່ຫວາ ຢ້ານແຕ່ຕີນລົດຮົ່ວ ຫຼືອີ່ຫຍັງມັນລະຍາກ ໂອ້ ແຕ່ກໍລົດທ່ຽວຫຼາຍຢູ່. ເຂົາເຈົ້າຊິໄປດອງມື້ອື່ນນີ້ ຢູ່ເຂດພິເສດ ຢູ່ອັນ ຢູ່ພູຫົວຊ້າງ ຈ່າຍອັນນັ້ນລະ ຈ່າຍລະ ກັບນະເຮັດແນວໃດບໍ່ແມ່? ອັດບໍ່ໄດ້ ບໍ່ໄດ້ ມັນເຫຼືອກະເທີນນະ ເຫຼືອດຳຕີນນີ້ນະ. ໃສ່ອັນນັ້ນລະມັນເຕັມ ໃສ່ໝາກນາວ ໃສ່ອັນເລມອນ ໃສ່ອັນນັ້ນເນາະ ມັນເຕັມ. ແບບອັນນີ້ບໍ່ໄດ້ ບໍ່ໄດ້ ແບບອັນນີ້ ລ້າງໃສ່. ນີ້ໂຕນັ້ນບໍ່ທັນໄດ້ໃສ່. ເອີ ໃສ່ອັນແພັກອາຫານເອົາມາດູ. ເອີ ເອົາກ່ອງໝີ່ມາກ່ອນ ເອົາກ່ອງໝີ່ໃສ່. ຢູ່ຫັ້ນມີແຕ່ ຫຼັງຈາກທີ່ງົມໄປງົມມາຫຼາຍເທື່ອ ພໍດີແມ່ວ່າໃສ່ກ່ອງອັນນີ້ ເພາະວ່າກ່ອງອັນນີ້ເຮົາຍັງບໍ່ໄດ້ ຄືຕົ້ມໝີ່ເນາະ ລ້າງອັນກ່ອງອັນນີ້ໃສ່ກ່ອນ. ຕາຍ ແມ່ນບໍ່? ບໍ່ໄດ້ກົດບັນທຶກ ເບິ່ງແມ ຈັກຈົນໃສ່ຫຼຽນອີ່ຫຍັງຮຽບຮ້ອຍລະ ແບ່ງກັນໃສ່ລະ ເບິ່ງແມ. ຕາຍ ອີ່ແມ່ມາທວງ ຈົນຫຼຽນຈົນຫຍັງຝອຍຜູ້ດຽວຢູ່ເດ້ຫັ້ນນະ. ຄຶກຮ້າຍ ໄດ້ກ່ອງອັນນີ້ມາໃສ່ທຸກຄົນເອີຍ ພໍດີອັນພໍຕົ້ມໝີ່ ແຕ່ວ່າບໍ່ໄດ້ຕົ້ມໃສ່ອັນນີ້ ລ້າງເອົາມາໃສ່. ຖ່າຍບຸນໂດນ. ເອົາ ຄືບໍ່ເຫຍົາໆກ່ອນ? ເອົາ ກະເຫຍົາດີ. ຖ່າຍບຸນໂດນ ບໍ່ໄດ້ກົດບັນທຶກ ບໍ່ໄດ້ກົດຖ່າຍ. ຕຸກໜຶ່ງສາມາດດອງໄດ້ 1 ກິໂລ 1 ກິໂລປາຍ. ອັນນີ້ກະກິໂລໜຶ່ງ. ເຮັດໃຫ້ນ້ຳມັນຖ້ວມ ໃສ່ເບິດເລີຍ. ບໍ່ ເຂົາເຈົ້າອັນນັ້ນກະບໍ່ໄດ້ຖ້ວມກໍ ເຂົາສັ່ນເອົານະ ພິກເອົານະ. ແຕ່ວ່າຊົ່ວໂມງໜຶ່ງລະພິກ. ກໍດຽວວ່າດອງຄືນໜຶ່ງຈັ່ງເປັດກິນ. ແລ້ວແຕ່ ແຕ່ວ່າ ແບບວ່າ ຈັກນາທີລະ ເກີນ 3-4 ຊົ່ວໂມງ 5 ຊົ່ວໂມງກໍເປັນກິນແລ້ວເດ້ ແບບນີ້. ໂອ້ຍ ລືມເອົາອັນນັ້ນໃສ່. ເຮົາຊິເອົາແພັກອາຫານອີ່ແມ່ນະ. ເອົາເກືອແປ້ງນົວໃສ່ຢູ່ຫວາ? ບໍ່ ບໍ່ ບໍ່ໄດ້ຊີມເລີຍ. ເອົາ ໄດ້ເອົາເຊີກໍ ຈາງກໍ. ບໍ່ໃສ່ກໍໄດ້. ແຊບຢູ່ເດ້ ພໍດີເດີ. ບໍ່ໄດ້ໃສ່ ເຂົາວ່າຜູ້ໃດມັກເອົາ ມັກເຄັມຈັ່ງໃສ່. ຜູ້ໃດມັກລົດຊາດໃດກໍປຸງເອົາ. ຍັງບໍ່ໄດ້ຊີມ ເຮົາບໍ່ໄດ້ຊີມເບິ່ງນຳ. ແຈະມື້ກີ້ເດກໍແຊບຢູ່. ຄ້າຍໆຄືອັນນັ້ນ ຕົວເປັນຊອງເຮົາສັ່ງມາເລີຍ. ກໍສູດດຽວກັນຕິ? ສູດຈີນຄືກັນນະ ແຕ່ລອງເບິ່ງ. ແຕ່ວ່າຝານີ້ມັນອັດບໍ່ແຈບປານໃດ. ເຂົາວ່າແຊ່ນີ້ 1 ຊົ່ວໂມງ ແລ້ວອີກຊົ່ວໂມງໜຶ່ງມາແຊ່ແບບນີ້ ປະໄວ້ອີກ 1 ຊົ່ວໂມງ ແລ້ວປະຈັ່ງຊີ້ອີກ 1 ຊົ່ວໂມງຫັ້ນນະ ຈຶ່ງກິນ. ແຊ່ໃນຕູ້ເຢັນ. ຄັນອັນແພັກອັນນັ້ນຫັ້ນ ມັນໜ້າຈະບໍ່ເຫ່ຍເນາະ. ເຫ່ຍບໍ່ເນາະ? ຄັນໜຽວເປັນຊອງຫັ້ນກໍບໍ່ມັກປານໃດເນາະ. ຄືວ່າເປັນຂິວໝົດເລີຍ. ລອງເບິ່ງ. ມັນໄດ້ຫຼາຍເອງ. ໂອເຄຈ້າ. ໂອ້ ຕອນນີ້ຮູ້ສຶກວ່ານ້ຳເລີ່ມຊຶມ ເພາະວ່າມັນບໍ່ແມ່ນກ່ອງອັນນີ້ເນາະ ມັນບັງມັດບໍ່ວະ. ໂອເຄ ໄດ້ປະມານນີ້ທຸກຄົນ. ດຽວຊິຊອກຢາງມາງັດມັດນີ້ໄວ້ກ່ອນ ແລ້ວກໍຊິເອົາໄປເຂົ້າຕູ້ເຢັນ. ບັດນີ້ກໍຊິເອົາເຂົ້າຕູ້ເຢັນໄວ້ເລີຍ. ເອົາເຂົ້າຕູ້ເຢັນໄປແລ້ວ ແລ້ວຖ້າອີກປະມານນັ້ນ ອີກ 1 ຊົ່ວໂມງ ແລ້ວເຮົາຈະມາພິກອີກດ້ານໜຶ່ງເນາະ. ແລ້ວອັນໃຫ້ໄປອີກ 1 ຊົ່ວໂມງ ແລ້ວພິກກັບມາອີກດ້ານໜຶ່ງ ເຂົາເຈົ້າບອກນັ້ນ. ແລ້ວອີກ 1 ຊົ່ວໂມງ ພິກກັບໄປອີກດ້ານເກົ່າ ອີກດ້ານໜຶ່ງຊີ້ນະ ພິກກັບໄປກັບມາເນາະ. ປະມານໃຫ້ມັນຄົບອັນ 4 ຊົ່ວໂມງ ໃຫ້ມັນຄົບ 4 ຊົ່ວໂມງ ຫຼືວ່າ 5 ຊົ່ວໂມງ ແລ້ວກະສາມາດກິນໄດ້ແລ້ວເນາະ. ລອງເບິ່ງວ່າຈະແຊບ ສ່ຳໃດ. ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລັງສານແດ່ເດີ. ບາຍບາຍທຸກຄົນ. ດຽວໄວ້ເຈີກັນໃນຄລິບໜ້າເດີ ໃນຄລິບທີ່ອັນຕີນໄກ່ເປັນຈິງເນາະ.